10 ປະໂຫຍກແນະນຳຕົວເອງເປັນພາສາຫວຽດ ບັນທຶກໄວ້ ໄດ້ໃຊ້ແນ່ນອນ. ຂໍ້ທີໜຶ່ງກໍຄື Xin chào mọi người. Xin chào mọi người ແປວ່າ ສະບາຍດີທຸກຄົນ, ສະບາຍດີທຸກຄົນ. Xin chào mọi người. ຂໍ້ທີສອງ Em tên là. Em tên là ກໍຄື ນ້ອງຊື່ວ່າ, ນ້ອງຊື່ວ່າ ຕາມໂດຍຊື່ຂອງເຮົາເນາະ ກໍຄື Em tên là Mới Sinh. Em tên là Mới Sinh ກໍຄື ນ້ອງຊື່ວ່າເມີຍຊິງ, ນ້ອງຊື່ວ່າເມີຍຊິງ. ຂໍ້ສາມ Em 28 tuổi. Em 28 tuổi ກໍຄື ນ້ອງອາຍຸ 28 ປີ, ນ້ອງ 28 ປີເນາະ. ຖ້າວ່ານັກຮຽນອາຍຸເລກອື່ນ ກໍຄືສາມາດປ່ຽນຄຳວ່າ 28 ໂຕນີ້ເນາະ ກໍໃສ່ເປັນ em ຕາມດ້ວຍເລກອາຍຸຂອງເຮົາ ແລ້ວກໍ tuổi ເນາະ ແປວ່າປີ. ຂໍ້ສີ່ Em là người Lào. Em là người Lào ກໍຄື ນ້ອງແມ່ນຄົນລາວ, ນ້ອງແມ່ນຄົນລາວເນາະ. Em là người Lào. ຂໍ້ທີຫ້າ Quê em ở tỉnh. Quê em ở tỉnh ກໍຄືບ້ານເກີດຂອງນ້ອງຢູ່ແຂວງເນາະ. ຕາມໂດຍ ຫຼັງຈາກນັ້ນໃຫ້ເຮົາໃສ່ຊື່ແຂວງເນາະ. ຍົກຕົວຢ່າງ ເຮົາເວົ້າວ່າ Quê em ở tỉnh ໄຊຍະບູລີ. Quê em ở tỉnh ໄຊຍະບູລີ ກໍຄືບ້ານເກີດຂອງຂ້ອຍຢູ່ແຂວງໄຊຍະບູລີ. ຂໍ້ທີຫົກ ເຮົາຈະເວົ້າວ່າ Em là sinh viên. Em là sinh viên ກໍຄືນ້ອງແມ່ນນັກສຶກສາ, ນ້ອງແມ່ນນັກສຶກສາ. Em là sinh viên. ສ່ວນຖ້າວ່າເຮົາແມ່ນນັກຮຽນເນາະ ເຮົາກໍຈະເວົ້າວ່າ Em là học sinh. Em là học sinh. ແຕ່ຖ້າວ່ານັກຮຽນຄົນໃດເປັນພະນັກງານ ເຮົາກໍອາດຈະເວົ້າໃສ່ອາຊີບຂອງເຮົາເນາະ ວ່າເຮົາເຮັດອາຊີບຫຍັງ. Em là bộ đội ຫຼືວ່າ Em là công an. Em là bác sĩ. Em là giáo viên dạy ở trường ABC ປະມານນີ້ເນາະ. ແລະຕໍ່ໄປຂໍ້ທີເຈັດເນາະ ເຮົາຈະເວົ້າວ່າ ເຮົາຮຽນພາສາຫວຽດໄດ້ປະມານຈັກເດືອນແລ້ວເນາະ. Em học tiếng Việt được 1 tháng rồi. ນ້ອງຮຽນພາສາຫວຽດໄດ້ 1 ເດືອນແລ້ວບໍ ຫຼືວ່າ Em học tiếng Việt được 2 tháng rồi. ນ້ອງຮຽນພາສາຫວຽດໄດ້ 2 ເດືອນແລ້ວເນາະ. ຫຼັງຈາກນັ້ນເຮົາກໍຈະເວົ້າໂດຍຂໍ້ທີແປດເນາະ ເວົ້າວ່າ Em nói tiếng Việt được một chút. Em nói tiếng Việt được một chút ກໍຄືນ້ອງເວົ້າພາສາຫວຽດໄດ້ໜ້ອຍໜຶ່ງເນາະ. ນ້ອງເວົ້າພາສາຫວຽດໄດ້ໜ້ອຍໜຶ່ງ. ແລະຂໍ້ສຸດທ້າຍເຮົາກໍຈະເວົ້າວ່າ Em rất vui được làm quen với mọi người. Em rất vui được làm quen với mọi người ກໍຄືນ້ອງດີໃຈຫຼາຍທີ່ວ່າໄດ້ທຳຄວາມຮູ້ຈັກກັບທຸກຄົນເນາະ, ກໍຄືນ້ອງດີໃຈຫຼາຍທີ່ວ່າໄດ້ຮູ້ຈັກກັບທຸກຄົນ. ຫຼັງຈາກນັ້ນໃຫ້ເຮົາເອົາແຕ່ລະຂໍ້ມາລວມກັນເປັນບົດແນະນຳຕົວເອງເນາະ. ໂກຈະຍົກຕົວຢ່າງບົດແນະນຳໂຕຂອງມີນາໃຫ້ຟັງເນາະ. Xin chào mọi người, em tên là Mina, em 18 tuổi, em là người Lào. Quê của em ở tỉnh Sainyabuli. Em là học sinh, em học tiếng Việt được 2 tháng rồi, em nói tiếng Việt được một chút. Em rất vui được làm quen với mọi người. Cảm ơn. ໂອເຄທຸກຄົນ ແລະນີ້ກໍຄືບົດແນະນຳຕົວເອງເປັນພາສາຫວຽດເນາະ, ເປັນບົດສັ້ນໆ. ນັກຮຽນອາດຈະເອົາ ມີ 10 ຂໍ້ເນາະ, ນັກຮຽນອາດຈະເອົາປະມານຫ້າຂໍ້ໃນ 10 ຂໍ້ກໍໄດ້ເນາະ, ເປັນບົດແນະນຳຕົວເອງສັ້ນໆ. ສຳລັບນັກຮຽນຄົນໃດສົນໃຈຮຽນພາສາຫວຽດ, ຮຽນພາສາຫວຽດກັບປຶ້ມ 30 ນາທີຮຽນພາສາຫວຽດດ້ວຍຕົວເອງຫົວນີ້ເນາະ. ປຶ້ມຫົວນີ້ຈະສອນຕັ້ງແຕ່ພື້ນຖານຈົນຮອດລະດັບກາງ. ຮັບປະກັນນັກຮຽນຄົນໃດຮຽນໝົດຫົວນີ້ ຈະສາມາດສົນທະນາພື້ນຖານ ຫຼືວ່າສົນທະນາພາສາຫວຽດໃນລະດັບກາງໄດ້ເນາະ. ນັກຮຽນຄົນໃດສົນໃຈ ທັກ WhatsApp ໜ້າໂປຣໄຟລ໌ໄດ້ເລີຍ. Xin chào ແລະພົບກັນໃໝ່ໃນວິດີໂອຕໍ່ໄປ. ບາຍບາຍ.